ໃນຕອນເຊົ້າຂອງວັນທີ 16 ພຶດສະພາ 2024 ນີ້ ຢູ່ທີ່ສະໂມສອນໃຫຍ່ຂອງກອງບັນຊາການ ປກສ ແຂວງບໍລິຄຳໄຊ, ບັນດາການນຳຂອງແຂວງ ນຳໂດຍທ່ານ ສຸວະນີ ໄຊຊະນະ ຮອງເລຂາພັກແຂວງ, ປະທານສະພາປະຊາຊົນແຂວງ, ພ້ອມດ້ວຍຫົວໜ້າຄະນະປະຕິບັດງານພິເສດແຂວງບໍລິຄຳໄຊ, ນະຄອນຫຼວງວຽງຈັນ, ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ແຂວງຮ່າຕິງ, ສາທາລະນະລັດສັງຄົມນິຍົມຫວຽດນາມ, ຕະຫຼອດຮອດພະແນກການກົມກອງ ແລະ ມວນຊົນຊາວແຂວງບໍລິຄຳໄຊ ໄດ້ພ້ອມກັນເຂົ້າຮ່ວມໄວ້ອາໄລ ແລະ ໂບກມືອຳລາອັດຖິທະຫານອາສາສະໝັກຊ່ຽວຊານຫວຽດນາມ ທີ່ເສຍສະຫຼະຊີວິດໃນປາງສົງຄາມຢູ່ລາວ. ມີຄະນະປະຕິບັດງານພິເສດທັງສອງຝ່າຍ ສາມາດຂຸດຄົ້ນໄດ້ຈຳນວນເກົ້າຮ່າງ ໃນໄລຍະລະດູແລ້ງປະຈຳປີ 2023-2024 ຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ເປັນຄັ້ງສຸດທ້າຍ. ກ່ອນທີ່ຈະເຄື່ອນຍ້າຍອັດຖິຈຳນວນດັ່ງກ່າວກັບຄືນປະເທດ, ເຊິ່ງພິທີເຄື່ອນຍ້າຍອັດຖິຈຳນວນດັ່ງກ່າວໄດ້ເລີ່ມຂຶ້ນໃນເວລາ 6 ໂມງ ເພື່ອທຳພິທີທາງສາສະໜາ. ຫຼັງຈາກນັ້ນ, ບັນດາການນຳທັງສອງຝ່າຍ ລາວ-ຫວຽດນາມ ຍັງໄດ້ຮ່ວມເຄື່ອນຍ້າຍອັດຖິຈຳນວນດັ່ງກ່າວ ເພື່ອເຄື່ອນຍ້າຍໄປຕາມຂະບວນ, ເຊິ່ງຕາງໜ້າໃຫ້ກັບການນຳຂອງແຂວງຮ່ວມຂະບວນເຄື່ອນຍ້າຍອັດຖິໃນຄັ້ງນີ້ ໂດຍແມ່ນທ່ານ ພົນຈັດຕະວາ ຈວງຈັນ ລາຊະວົງ ຄະນະປະຈຳພັກແຂວງ, ຫົວໜ້າການເມືອງກອງບັນຊາການທະຫານແຂວງບໍລິຄຳໄຊ ພ້ອມດ້ວຍຄະນະ. ພ້ອມນີ້ຍັງມີບັນດາການນຳພັກລັດ, ນັກຮຽນ, ນັກສຶກສາ ຕະຫຼອດຮອດພໍ່ແມ່ປະຊາຊົນບັນດາເຜົ່າ ແລະ ຊາວຫວຽດນາມເຂົ້າຮ່ວມ ຢືນໂບກມືອຳລາຂະບວນດັ່ງກ່າວ ຢູ່ຂອບເຂດເສັ້ນທາງສາຍຕ່າງໆ ຂະນະທີ່ຂະບວນລົດໄດ້ແລ່ນຜ່ານ. ທັງນີ້ກໍເພື່ອເປັນການສະແດງເຖິງຄວາມຮູ້ບຸນຄຸນ, ຄຸນງາມຄວາມດີຄັ້ງສຸດທ້າຍ ຕໍ່ກັບດວງວິນຍານຂອງບັນດາສະຫາຍຂອງທະຫານອາສາສະໝັກ ແລະ ຊ່ຽວຊານຫວຽດນາມ ທີ່ໄດ້ເສຍສະຫຼະເລືອດເນື້ອໃນການຕໍ່ສູ້ໃນປາງສົງຄາມຢູ່ລາວ ໃຫ້ກັບຄືນປະເທດຢ່າງສົມກຽດ. ເພື່ອໃຫ້ຄະນະປະຕິບັດງານພິເສດແຂວງຮ່າຕິງ ສາທາລະນະລັດສັງຄົມນິຍົມຫວຽດນາມ ໄດ້ທຳພິທີທາງສາສະໜາ ແລ້ວນຳເອົາອັດຖິເຂົ້າມ້ຽນຢູ່ທີ່ສຸສານປະຈຳແຂວງ ເພື່ອໃຫ້ພໍ່ແມ່ປະຊາຊົນທັງສອງຊາດໄດ້ເຂົ້າສັກກາລະບູຊາກາບໄຫວ້ ຕາມຮີດຄອງປະເພນີໃນການຈາລຶກບຸນຄຸນ, ຄຸນງາມຄວາມດີ ແລະ ວີລະກຳອັນລ້ຳເລີດຂອງທະຫານອາສາສະໝັກ ແລະ ຊ່ຽວຊານຫວຽດນາມ ໃຫ້ບັນດາຄົນລຸ້ນໃໝ່ໄດ້ຮັບຮູ້ ເພື່ອສືບຕໍ່ເພີ່ມພູນຄູນສ້າງສາຍພົວພັນມິດຕະພາບ, ຄວາມສາມັກຄີແບບພິເສດ ແລະ ການຮ່ວມມືຮອບດ້ານລະຫວ່າງສອງພັກສອງລັດ, ປະຊາຊົນສອງຊາດ ລາວ-ຫວຽດນາມ, ຫວຽດນາມ-ລາວ ທີ່ມີມາແຕ່ດຶກດຳບັນ ໃຫ້ມີຄວາມຍືນຍົງຄົງຕົວຢູ່ຄູ່ກັບປະຊາຊົນສອງຊາດຕະຫຼອດໄປ.